ມື້ນີ້ພີ່ໆຈະພາມາອັນບັອກທີວີຊຳຊຸງ ເຄື່ອງຂອງແທ້ສູນໄທ ສັງເກດຢູ່ຈຸດໃດແດ່? ແລ້ວເຄື່ອງຂອງໄທເນາະ ລູກຄ້າກໍຊິເບິ່ງຫຼາຍໆບ່ອນເນາະ ບໍ່ຮູ້ວ່າ ເອົ້າ ໂຕໃດຜູ້ນີ້ຂາຍຂອງແທ້ຂອງຈີນຈັ່ງໃດເນາະ. ພີ່ໆມີວິທີສັງເກດໃຫ້ເບິ່ງ ມາເບິ່ງນຳກັນ. ໃຫ້ຫຼັກໆເລີຍ ໃຫ້ລູກຄ້າສັງເກດເບິ່ງກ່ອງຈັ່ງຊີ້ກ່ອນ. ນີ້ ກ່ອງຈັ່ງຊີ້ແມ່ນເຄື່ອງຂອງແທ້ສູນໄທເດີ. ແກັດແບບຄ້າຍໆຄືຕາຍສີຈັ່ງຊີ້ແຫຼະເນາະ ມັນບໍ່ໄດ້ເຫຼືອງຈ້າເລີຍ ຫຼືວ່າມັນບໍ່ມີສີອື່ນແຊກຢູ່ນຳເນາະ. ບໍ່ບອກດອກເນາະວ່າມີສີອີ່ຫຍັງນີ້ ແຕ່ວ່າຂອງແທ້ຄືສີຈັ່ງຊີ້ເນາະ. ແລ້ວກະໜຶ່ງ ສັງເກດນີ້ ມັນຈະມີເຄື່ອງຮັບປະກັນຈາກສູນປະເທດລາວ ຄືສູນຊຳຊຸງປະເທດລາວ ຄືລູກຄ້າສາມາດໂທເຊັກສູນນີ້ເລີຍ 021 417 33 ໂຕຈັ່ງຊີ້ນີ້ນະ ຮັບປະກັນໂດຍຊຳຊຸງນີ້. ອັນນີ້ເຊີວິດຊຳຊຸງປະເທດລາວໂດຍກົງເລີຍເດີ. ແລະກັນລູກຄ້າສັງເກດເບິ່ງຕົວນີ້ ສິນຄ້າຄືທີວີເນາະ ໂທລະທັດເນາະ ລຸ້ນ ອັນນີ້ມັນຈະບອກລຸ້ນມາເລີຍ UA55U8000FK XXT ຕົວນີ້ຈະເປັນຊີຣີຂອງລຸ້ນຂອງ 55 ນິ້ວເນາະ. ແລ້ວກໍມາເບິ່ງຕົວນີ້ ນຳເຂົ້າ ແລະ ຈັດຈຳໜ່າຍໂດຍບໍລິສັດຊຳຊຸງອິເລັກໂທຣນິກຈຳກັດເນາະ. ນີ້ໆ ອັນນີ້ມັນຈະບອກຂໍ້ມູນຂອງເຂົາເຈົ້າຢູ່ນີ້ເນາະ. ອັນນີ້ເປັນຄຣິສຕັລ UHD ນີ້ຄວາມຄົມຊັດລະດັບ 4K ເດີ. ນີ້ມັນຈະບອກ 55 ນິ້ວ ຫຼືວ່າ 138 ເຊັນຕິເມັດ. ມາເບິ່ງທາງດ້ານໃນນຳກັນວ່າ ເປີດກ່ອງອອກມາແລ້ວມີອີ່ຫຍັງແດ່ຢູ່ດ້ານໃນ. ເປີດຂຶ້ນມາແລກໆເລີຍ ນີ້ລູກຄ້າສາມາດມາເບິ່ງໃກ້ໆນຳກັນນີ້. ເປີດປຶບ ນີ້ລູກຄ້າສັງເກດເບິ່ງ QR code ຢູ່ຂ້າງກ່ອງນີ້ ນີ້ ມັນຈະບອກຂໍ້ມູນຂອງຂະໜາດໄຊ ຂະໜາດເຄື່ອງເນາະ. ນີ້ມັນຈະບອກຢູ່ນີ້ນຳ. ໄຂຂຶ້ນມາແລ້ວ ໜຶ່ງທີ່ເຮົາເຫັນເລີຍ ມາເລີຍນີ້ ຂາຕັ້ງທີວີເດີ. ຕົວນີ້ເຮົາຕັ້ງໂຕະເນາະ ຖ້າລູກຄ້າຈະຕິດຝາ ຕົວນັ້ນຕ້ອງຊື້ແຍກເນາະ ສູນຊຳຊຸງບໍ່ໄດ້ແຖມມາໃຫ້. ນີ້ ໜຶ່ງ ມີຂາຕັ້ງທີວີ ສອງ ຖົງຄູ່ມື ນີ້ ຄູ່ມື ແລ້ວກໍຣີໂມດ ຣີໂມດເປັນເມຈິກເນາະ ເມຈິກ ຕົວນີ້ມັນຈະເປັນຣີໂມດແບບແປໆເນາະ ນີ້ ນ້ອຍໆແປໆຈັ່ງຊີ້ໃຫ້. ນີ້ສຳລັບທ່ານໃດຢາກເບິ່ງຈານດາວທຽມ ເບິ່ງເຄເບິນນີ້ ມັນແຖມຫົວຕົວນີ້ມາໃຫ້ນຳເດີ. ນີ້ກໍເປັນສາຍໄຟເນາະ ແລ້ວກໍຄູ່ມືຂອງຊຳຊຸງ ແລະ ທີ່ສຳຄັນຄືຫຼາຍໆທ່ານກໍຄືຊິເປັນຄືກັນເນາະ ລູກຄ້າຫຼາຍໆທ່ານ ສິ່ງທີ່ຈະຖິ້ມກວ່າໝູ່ຄືຄູ່ມືເນາະ ບໍ່ອ່ານດອກເນາະ ເຫັນຄູ່ມືມາໂຍນຖິ້ມກ່ອນໝູ່. ນີ້ ມາເບິ່ງທາງດ້ານໃນນີ້ ຫຸ້ມຫໍ່ຢ່າງດີກັນເລີຍ. ເອົາຍົກຕົວເຄື່ອງອອກມາເບິ່ງ ສະລິມໆເນາະ. ເວລາເອົາເຄື່ອງອອກ ລະວັງບໍ່ຕ້ອງຈັບໜ້າຈໍເດີ ໜ້າຈໍບໍ່ຕ້ອງບີບ ເຮົາຕ້ອງໃຊ້ກຶ່ງທາງຂ້າງ. ນີ້ ອັນນີ້ແຫຼະ ແປໆເນາະ ແປໆ ຢ່າງງາມ. ມາປິ່ນດ້ານໜ້າໃຫ້ລູກຄ້າເບິ່ງມາເລີຍ ນະ ຢ່າງງາມເລີຍ. ຕົວນີ້ແມ່ນ 55 ນິ້ວເດີ. ວິທີວັດແທກຂະໜາດນິ້ວມັນແມ່ນ ວິທີແທກ ເຂົາເຈົ້າແທກແຕ່ຈຸດນີ້ໄປຫາຈຸດດ້ານລຸ່ມເນາະ ລົງຂວາງເດີເນາະ ຊີ້ຈາກຈຸດລຸ່ມສຸດມາຫາຈຸດເທິງສຸດຈັ່ງຊີ້ ບໍ່ແມ່ນວ່າແທກຍາວຈັ່ງຊີ້ເລີຍເນາະ ບໍ່ແມ່ນຈັ່ງຊັ້ນເນາະ. 55 ນິ້ວແມ່ນແຈນີ້ໄປຫາແຈນັ້ນເດີ 138 ເຊັນຕິແມັດ. ດຽວອັນນີ້ເຮົາວາງນີ້ກ່ອນ. ແລະທີ່ສຳຄັນເລີຍ ນີ້ມາເບິ່ງໂມເດວເຄື່ອງຢູ່ດ້ານຫຼັງຕົວນີ້ ມັນຈະບອກເລີຍເນາະວ່າເປັນລຸ້ນອີ່ຫຍັງຢູ່ນີ້ ຊຳຊຸງ ນີ້ ຊຳຊຸງຂະໜາດ 55 ນິ້ວ ລຸ້ນ UA55U8000FK XXT ດ້ານນອກກ່ອງຈັ່ງໃດ ທາງໃນກໍຄືຈັ່ງຊັ້ນແຫຼະເນາະ. ນີ້ ອັນນີ້ມັນກໍຈະມີ QR code ຕົວນີ້ໃຫ້ສະແກນນີ້ໃຫ້ເນາະ ກໍ QR code ຕົວເຄື່ອງຢູ່ດ້ານນີ້ ມັນຈະບອກຂໍ້ມູນລາຍລະອຽດທຸກຢ່າງເລີຍຢູ່ນີ້ເນາະ. ແລະພອດສຽບສາຍແລນເນາະ ແລ້ວກໍພອດຊ່ອງສາຍ HDMI ມີເຖິງສາມຫ້ອງ ພອດດ້ວຍກັນເດີ. ພອດທີໜຶ່ງດ້ານຂ້າງຈັ່ງຊີ້ ສອງ ສາມນະ ລູກຄ້າສາມາດແຊຕໍ່ເຂົ້າຄອມພິວເຕີ ແຊໜ້າຈໍຄອມມານີ້ໄດ້ເລີຍເນາະ. ແລ້ວກໍມີພອດ USB ໃຫ້ ແລ້ວກໍສອດພອດຂອງ ATN ຕົວນີ້ທີ່ລູກຄ້າຈະເບິ່ງເຄເບິນ ຫຼືວ່າເບິ່ງທີວີທົ່ວໄປເນາະ ຫຼືວ່າລູກຄ້າມີຈານດາວທຽມເນາະ ລູກຄ້າຕ້ອງຊື້ສາຍແປງຈາກ HDMI ເປັນ RCA ສາຍແດງເຫຼືອງ ແດງເຫຼືອງຂາວເນາະ. ອັນນີ້ຄືໂຕເຄື່ອງທີ່ແຖມມາຈາກໂຮງງານເລີຍເນາະ ມີຂາຈັບທີວີ ແລ້ວກະຣີໂມດທີວີເນາະ ມີສ່ຳນີ້ເລີຍ ຈະບໍ່ມີຫຼາຍກວ່ານີ້ເນາະ ມີແຕ່ສ່ຳນີ້. ສຳລັບລາຄາບໍ່ແພງເລີຍເນາະ ນີ້ຄືໂຕນີ້ຄືຂະໜາດ 55 ນິ້ວ ລາຄາພຽງແຕ່ 10,140,000 ກີບ ແລະໂຕເລີ່ມຕົ້ນແມ່ນໂຕ 32 ນິ້ວເດີ ລາຄາ 4,500,000 ກີບ ແລະຂະໜາດທີ່ໃຫຍ່ຂຶ້ນມາກໍຄື 43 ນິ້ວ ລາຄາພຽງແຕ່ 6,630,000 ກີບ ສ່ວນໂຕ 75 ນິ້ວ 20,700,000 ກີບ. ອ້າວ ພີ່ໆລືມບອກ ມີ 65 ນຳເດີ ລາຄາພຽງແຕ່ 13,110,000 ກີບ ແລະໂຕໃຫຍ່ທີ່ອັນເຂົາເຈົ້ານິຍົມໃຊ້ກັນເລີຍກໍຄືຂະໜາດໂຕນີ້ເນາະ 85 ນິ້ວ ໂຕໃຫຍ່ກັນເລີຍຂອງແບຣນຊຳຊຸງແມ່ນ 30,020,000 ກີບເນາະ. ຄັນລູກຄ້າເອົາໃນຊ່ວງເດືອນມັງກອນ 30 ລ້ານຖ້ວນເລີຍເນາະ ຂະໜາດ 85 ນິ້ວນີ້ໃຫຍ່ເດ້ນີ້ ໂຕນີ້ທີ່ມີໂຊຢູ່ນີ້ກໍຄື 85 ນິ້ວ ແລ້ວໂຕນີ້ຈະເປັນແບຣນຂອງໄຮເຊັນເນາະ ໄຮເຊັນບໍ່ແພງ ຂໍອະນຸຍາດຂາຍເປັນເງິນບາດ 30,000 ປາຍໜ້ອຍໆເນາະ 31,000 32,000. ອັນນີ້ພີ່ໆບອກເລີຍ ແບຣນຊຳຊຸງຂອງແທ້ສູນໄທ ພາບຄົມຊັດລະດັບ 4K ນະ. ສາມາດມາເບິ່ງ ມາສຳຜັດສິນຄ້າຕົວຈິງໄດ້ທີ່ຮ້ານພີພີ ແອບ້ານ ແລະ ເຄື່ອງໃຊ້ໄຟຟ້າເດີ້. ຂອບໃຈ.